ດິນໃໝ່ນີ້ນະ ເພາະວ່າມັນໄດ້ເຮັດເສົາຂຶ້ນເດ້. ຖ່າຍໃຫ້ເພິ່ນເຫັນ ເພາະວ່າມັນເຮັດອອກມາໃຫ້ນາ ນາ ແລ້ວບັດນີ້ມັນຊິໄດ້ຖົມດິນຂຶ້ນອ່າວສູງຂຶ້ນແລ້ວ ເສົາມັນເຮັດໄວ້ ມີຕູ້ເຮັດສອງຊັ້ນນະ ທາງອັນນ່າ ທາງນອກນຳໄດ້ເພງ. ເອີ ແລ້ວທາງນອກກໍຊິ ແລ້ວທາງນອກບ່ອນທົ່ງນາ ມັນຖ່າຍກັບຄືນມາວ່າມັນເປືອງ ມັນເປືອງຍ້ອນໝ່ອງນີ້ແຫຼະ ເປືອງ ມັນເປືອງຍ້ອນໝ່ອງອັນມັນເລິກນີ້ ຄັນມັນໜ້າດິນທີ່ຕຽມເລືອກແລ້ວ. ເອີ ພຽງ ພວກນີ້ມັນພຽງຄານນີ້ເດ້ ບໍ່ແມ່ນວ່າຊິຖົມອັນນັ້ນເດ້ ພຽງທີ່ໃດ ຖ່າຍໃຫ້ພໍ່ເດ້ ທີ່ໃດ ຖ່າຍເອົາພໍ່ລູກເດ້ ເອົາ ຈະວ່າໄປໂລດ ເພາະວ່າເປັນວິດີໂອ. ເອີ ຖົມພຽງຄານທີ່ນີ້ນະ ອັນອ້ອມນີ້ມັນພຽງຄານ ທາງນອກຫັ້ນ ກ່ອນຊິພຽງຍ່າງເຂົ້າເບິ່ງນອກເລີຍລະ ເອົາອອກໄປທາງໃນນີ້ກ່ອນກໍໄດ້ ອ້ອມໄປນອກພຸ້ນ ອັນນັ້ນປະຕູ ປະຕູເຂົ້າ ມາພີ້ກ່ອນເພງ ມາພີ້ກ່ອນ ອ້ອມພີ້ນະ ແລ້ວອອກພີ້ນະ ອ້ອມກ່ອນ ອ້ອມນີ້ອອກ ແລ້ວເຈົ້າອະທິບາຍພ້ອມນະ ຕົວນີ້ກໍຊິໄດ້ຍູ້ດິນເຂົ້ານີ້ນະ ເອົາດິນມາ ເອົາດິນມາຍູ້ເຂົ້າ ເອົາດິນຍູ້ເຂົ້າ ມັນພຽງກັບຄານທີ່ເດ້ ເອົາດິນຍູ້ເຂົ້າ ມັນພຽງກັບຄານທີ່ ອັນນີ້ແມ່ນປະຕູ ປະຕູອັນນີ້ນະ ປະຕູໃຫຍ່ ປະຕູໃຫຍ່ລະຊິໄດ້ໃສ່ທໍ່ນີ້ອີກນີ້ນະ ເຮັດທໍ່ທາງໜ້າ ໃສ່ທໍ່ນີ້ ຊິເຮັດໃສ່ທໍ່ແລ້ວກໍໄດ້ເຮັດກັນນັ້ນນະ ກັນເຈື່ອນອີກນີ້ນະ ກັນເຈື່ອນນີ້ນະ ເຮັດກັນເຈື່ອນນີ້ເພື່ອວ່າໃຫ້ມັນນັ້ນບໍ່ເຈື່ອນນີ້ເດ້ ແລ້ວກໍຊິປູກດອກໄມ້ ປູກຫຍັງນີ້ນະ ໃສ່ນີ້ນະ ປູກດອກໄມ້ ນີ້ນະ ປູກຫຍ້າ ນີ້ ແຖວນີ້ມັນມີ ແລ້ວໂຕນີ້ລະແມ່ນເຮົາຊິໄດ້ໃສ່ກັນເຈື່ອນ ແລ້ວເອົາດິນມັນພຽງ ເອົາດິນນັ້ນນະ ດິນປູກຝັງ ດິນເລື່ອງໜ້ານະ ມາໃສ່ລະປູກ ແຖວນີ້ ຈ້າງເຂົາເຮັດກັນເຈື່ອນເລີຍເນາະ. ປະຕູນີ້ມັນຍັງຊິໄດ້ຕິດຫຼ່ຽມໃສ່ ລະງາມໆພຸ້ນລະບັດນີ້. ລະພີ້ກ່ອນຊິເປືອງ ບ່ອນມັນເປືອງນະ ອັນນີ້ຊິປະຕູ ປະຕູນີ້ ອັນນັ້ນປະຕູອັນ ໂຕນີ້ປະຕູນ້ອຍ ນ້ອຍ ອັນນີ້ປະຕູໃຫຍ່ ລະໂຕນີ້ກໍຊິລາງເທື່ອກໍ ໂຕນີ້ ໂອ້ ວາງຫັ້ນເນາະ ວາງນີ້ເປັນປະຕູນ້ອຍ ເອີ ເວລາອັດໂຕນີ້ຫັ້ນນະ ລະຍາມຄົນຍ່າງເຂົ້າ ເວລາລົດມາ ເຮົາຈັ່ງໄຂ ນີ້ນະ ຮ້ານ ນີ້ບ່ອນມັນເປືອງນະ ມັນເຮັດ ເຮົາເຮັດແບບນີ້ ເພາະມັນເປືອງ ມັນເປືອງເພີ່ມຫັ້ນນະ ມັນເປືອງເພີ່ມເສົາຫັ້ນນະ ມັນເປັນຫຍັງຄ່ອຍສູງຫັ້ນນະ ນີ້ ເບິ່ງໂຕນີ້ລະ ໂອ້ ອັນທຳມະດາແລ້ວ ໜ້າດິນຢູ່ເບື້ອງນັ້ນ ເຮົາຊິເຮັດແຕ່ພຽງນີ້ຂຶ້ນໄປ ແລ້ວເຮົາລະເອົາໜ້າດິນເກົ່ານີ້ຂຶ້ນໄປ ແລ້ວເຮົາຍັງໄດ້ຂຸດລົງພຸ້ນອີກລະ ສ່ຳນີ້ນະ ລ້ານ ດິນເບື້ອງນັ້ນນະ ຄັນມັນສູງສ່ຳນີ້ນະ ມັນຈະບໍ່ເປືອງ. ເພງ ລູກຊິມາຖ່າຍໄປພຸ້ນ ບໍ່ ເອີ ຍ່າງໄປພຸ້ນນະ ເອີ ລະຍ່າງໄປ ໄປເລີຍ ອັນນີ້ມັນແດນແລ້ວນີ້ນະ ເອີ ຄືແດນ ແດນ ແຕ່ວ່າເຮົາຈົ່ງໄວ້ 20 ເຊັນນີ້ນະ ວ່າມັນເຖິງແດນນະ ມາພີ້ເລີຍນີ້ ມອງພີ້ເລີຍ. ມັນເປືອງ ມັນເປືອງສອງຟາກນີ້ ນີ້ ກໍໄຜ່ນີ້ມັນກໍໄຜ່ຂອງເພິ່ນ ອັນມັນເປືອງ ມັນເປືອງຢູ່ນີ້ລະ ເປືອງເບື້ອງນີ້ ມານີ້ ເສົາມັນສູງ ເພາະວ່າທາງເບື້ອງນັ້ນເຮົາຖົມດິນມັນສູງຢູ່ແລ້ວ ມັນສູງພຽງນີ້ຢູ່ແລ້ວ ອັນບ່ອນບໍ່ເປືອງນະ ເຮົາຖົມໂຕນີ້ສູງຢູ່ແລ້ວ ທາງເບື້ອງນັ້ນຫັ້ນນະ ແລ້ວບັດນີ້ທາງລຸ່ມນີ້ ເຮົາຕ້ອງໄດ້ເຮັດທາງລຸ່ມພີ້ ເພື່ອວ່າເຮົາຍູ້ດິນມາໃຫ້ມັນພຽງນີ້ ຄັນເຮົາເຮັດບໍ່ດີແລ້ວມັນຊິເຍະນະ ມັນເປືອງຢູ່ບ່ອນນີ້ແຫຼະ ນີ້ນະ ເສົານີ້ມັນຈັກແມັດນີ້ນະ 3 ແມັດປາຍ 3 ແມັດ 50 ພຸ້ນນະ 3 ແມັດປາຍ ນີ້ ບັດນີ້ໂຕນີ້ແມ່ນນາເຮົາເບິດ ບັດນີ້ນະ ໂຕນີ້ແມ່ນທົ່ງນານີ້ ໂຕນີ້ແມ່ນທົ່ງນານີ້ ຕາແດນໂຕນີ້ໄປນີ້ ແມ່ນດິນຂອງເຮົາເບິດ ວ່າຊັ້ນຊະ ແລ້ວບັດນີ້ ໂຕນີ້ມັນເປືອງ ມັນກໍເປືອງຍ້ອນຈັ່ງຊີ້ແຫຼະ ເຮົາໄດ້ເຮັດເບິດນີ້ ແລ້ວບັດນີ້ເຮົາເຮັດອັນນ່າ ເຫຼັກຫັ້ນນະ ເຮົາຊິໃສ່ເຫຼັກອັນດອກຫັ້ນນະ ເຫຼັກອັນທີ່ວ່ານັ້ນ ເຮົາໄດ້ໃສ່ເບິດອ້ອມ ເບື້ອງເມື່ອກ່ອນເຮົາວ່າຊິໃສ່ຕັນເບິດຫັ້ນນະ ຄັນຕັນເບິດແລ້ວມັນຊິບໍ່ງາມ ເຮົາຕ້ອງໄດ້ເຮັດຈັ່ງຊີ້ເດ້ ມັນນັ້ນລະ ມັນໄດ້ເປືອງນຳໂຕນີ້ລະ ເປືອງຫຼາຍນະ. ດິນບລັອກນີ້ ຄັນເຮົາຊິຊື້ດິນນັ້ນນະ ດິນນັ້ນນະ ກໍ່ຄານນັ້ນນະ ກ້ອນລະ 4000 ກີບຫັ້ນນະ. ມັນຊິລື່ນກັນກັບໂຕນີ້ ໂຕນີ້ເຮົາໃສ່ສອງກ້ອນຄູ່ ລະແມ່ນມີແຕ່ 2400 ນີ້ນະ 2400 ກີບນີ້ນະ. ໂຕນີ້ແມ່ນປະຕູອອກອັນນີ້ ຮູ້ບໍ່ນີ້? ເອີ ແມ່ນປະຕູອອກໄປທົ່ງນາ ປະຕູອອກຫຼັງບ້ານ. ເອີ ປະຕູຫຼັງບ້ານອອກໄປທົ່ງນານີ້ນະ. ແມ່ນແຫຼະ. ປ່ອງປະຕູຫຼັງບ້ານ. ເອີ ປ່ອງປະຕູຫຼັງບ້ານ ແຕ່ວ່າຄົນອອກໄດ້ ລົດອອກບໍ່ໄດ້. ເອີ ເຫັນ ລູກຊິມາຢືນຢູ່ພີ້ ຖ່າຍໄປຈັ່ງຊີ້. ມາພີ້ເລີຍນະ ຍ່າງພີ້ເລີຍ. ບໍ່ ໃຫ້ມັນເຫັນອັນນີ້ນະ ໃຫ້ມັນເຫັນຄວາມກວ້າງຫັ້ນນະ ຄວາມກວ້າງໂຕນັ້ນນະ ມັນຊິໄປເຫັນຢູ່ພຸ້ນ. ເອີ ລູກຖ່າຍໄປນັ້ນແຫຼະ ເຫັນເສົາເຫັນຫຍັງ. ເອີ ໄປ. ກົກພ້າວກໍແມ່ນລະຫັ້ນນະ ແມ່ນພຸ້ນລະ. ເຂດແດນພຸ້ນ ຮອດກົກພ້າວພຸ້ນວ່າຊັ້ນ. ເອີ ຮອດກົກພ້າວພຸ້ນ. ຊື້ໄປພຸ້ນ ອ້ອມໄປພຸ້ນ. ອ້ອມໄປພຸ້ນ ກົກງາງພຸ້ນ ປ່າໄຜ່ດຽວ ກົກງາງ. ອັນນີ້ເປັນຫຍັງເພິ່ນຄ່ອຍໃສ່ທໍ່ແບບນີ້ຫຼາຍແທ້? ຍ້ອນວ່າເວລາເຮົາຖົມດິນພຸ້ນໃຫ້ລົມອອກ ໃຫ້ມີລົມອອກມາຈາກນີ້ ແລ້ວໃຫ້ມັນດິນແຈບ ເພື່ອບໍ່ໃຫ້ກຳແພງນີ້ມັນມີຄວາມດັນແຮງ. ບອກເພິ່ນແດ່ ຍັງຊິໂບກຊິຫຍັງໃຫ້ມັນງາມຢູ່. ແລ້ວຍັງຊິໄດ້ໂບກນີ້ນະ ໂບກໃຫ້ມັນງາມ ບໍ່ໃຫ້ມັນເປັນຈັ່ງຊີ້ ເຫັນບໍ່? ຊິໄດ້ໂບກເບິດ ໂບກເບິດໃຫ້ມັນງາມໆ ເພາະວ່າບໍ່ໃຫ້ມັນນັ້ນນະ ບໍ່ໃຫ້ມັນເຫັນຈັ່ງຊີ້. ອັນນ່າ ບ່ອນດິນເປົ່າວ່າງຫັ້ນລະ ມັນຍັງຊິໄດ້ເຮັດອີກເທື່ອໜຶ່ງຫັ້ນນະ. ໂອ້ ດິນໂຕຖົມແລ້ວຫັ້ນຍັງແມ່ນຢູ່ຫວາ? ແລ້ວກໍ ຍັງແມ່ນລະ ຄັນວ່າເພິ່ນຢາກເຮັດອີກລະເຮັດ. ຄັນໃຜຊິເຮັດນະ ລູກເຕົ້າຫຼານເຫຼນໃຜຊິເຮັດລະມາເຮັດ. ຍັງກວ້າງເກືອບທໍ່ກັນນະ. ຍັງອີກທໍ່ກັນ. ໃຊ່ ໂຕຖົມແລ້ວ ໂຕນີ້ແມ່ນບໍ່? ເອີ ໂຕຖົມກໍລົດທີ່ຈອດ. ເອີ ດຽວເອົາລົດຈອດຢູ່ຫັ້ນ ມັນກໍແມ່ນລະບໍ່? ຄັນຢາກເຮັດລະເຮັດອີກ. ໂຕນີ້ກໍແມ່ນໂຕຖົມນີ້ເນາະ. ແມ່ນພຸ້ນໜຶ່ງວ່າຊັ້ນເຖາະ ຖົມໄປ ຮອດກົກພ້າວ ຮອດສູ່ພຸ້ນລະ ພຸ້ນກົກພ້າວພຸ້ນ ກໍໄຜ່ພຸ້ນຖົມໄວ້ເບິດນີ້ນະ. ອັນນີ້ເອົາບ່ອນສ້າງໄປ ບັດນີ້ເອົາສ້າງ ເຂົາເຈົ້າກຳລັງ ຄັນໂຕນີ້ແທ້ມັນບໍ່ເປືອງນີ້ ເພາະວ່າມັນສູງພຽງໜ້າດິນເດ້. ແມ່ນ. ອັນໂຕນັ້ນຕິມັນອັນຕະລາຍ. ນີ້ຊ່າງພວມເຮັດຢູ່ຫັ້ນ ເຫັນບໍ່? ເພິ່ນກຳລັງບຸກຢູ່ນີ້ແຫຼະ ເຮັດຢູ່ນີ້ນະ ເຈົ້າກໍກຳລັງເຮັດຢູ່. ໂຕນັ້ນມັນໜັກໜາແລ້ວ ໂຕນັ້ນນະ ເຮົາຄິດໄລ່ ຄິດໄລ່ຖືກ ເຮົາຄິດໄລ່ຕາມໜ້າດິນຊິ ວ່າມັນເຮັດແທ້ລະມັນເຮັດ ທີ່ມັນ ຕົວຈິງນັ້ນເຮົາໄດ້ມາດຕະຖານ ເພາະວ່າເພິ່ນສັ່ງ ເອົາມາເລີຍ ເອົາດິນມາໃສ່ອີກໄດ້ໄໝ? ສ່ວນທີ່ພຽງຄານ ເອົາດິນມາໃສ່ພຽງຄານກໍຫຼາຍເຕີບ. ໂອ້ຍ ຄັນລົດຫົກລໍ້ນ້ອຍນີ້ 10 ລໍ້ມັນຢູ່ບໍ່ນະ? ບໍ່ຢູ່ແຫຼະ. ເຮັດໃຫ້ໄປ. ອັນນີ້ແມ່ນນ້ຳບາດານບໍ່ ອັນນັ້ນ? ເອີ ເບິ່ງ ອັນນີ້ແມ່ນນ້ຳບາດານລູກ ນ້ຳບາດານ ອັນນັ້ນເຮັດໃຊ້ງາມ ເພິ່ນນະ ເພິ່ນໃຊ້ນະ ໃສດີເດ້ນີ້ນະ ນ້ຳໂຕນີ້ ນ້ຳບາດານຍັງວ່າ ກວ້າງລະບໍ່? ບໍ່ໄດ້ແມ່ນແຄບເດ້ລູກ ຖ່າຍໃຫ້ເພິ່ນເບິ່ງເຫັນ. ກວ້າງເດ້. ໂອ້ ຊິປູກເຮືອນລະຢືນເບິ່ງກອງຊາຍນີ້. ດຽວເຂົ້າໄປເບິ່ງໃນ. ສ້າງມາດຕະຖານໄດ້ນີ້ນະ ເພິ່ນເຮັດໃຫ້ນີ້ນະ. ນັ້ນລະເຮືອນແມ່ອີແຫຼະ ອັນນັ້ນກຳລັງເຮັດ ຊິໄດ້ເອົາໄມ້ກັນ ເຮັດໃຫ້ນະ ເຮັດລະອຽດແດ່ ເນາະ ແຖວກອງຂີ້ຊາຍນີ້ເນາະ ບ່ອນທີ່ຕັ້ງ ເຮືອນ ປູກເຮືອນລະນີ້ ແຖວກອງຂີ້ຊາຍນະ ບ່ອນກອງຊາຍກອງຫີນ ປະຕູອັນນັ້ນຫຍັງ? ເພິ່ນຊິເທແບບໃສ່ຫົວເສົາ ຊາຍກໍຊິໄດ້ຊື້ໃໝ່ເລີຍບໍ່? ຊາຍນີ້ກໍຊິໄດ້ຊື້ໃໝ່ອີກລະລູກເອີຍ ເບິດແລ້ວ ຂະໜາດຊື້ລົດໃຫຍ່ເດ້ຍັງບໍ່ພໍ ຊາຍກໍເບິດແລ້ວເດ້ບໍ່ນີ້ ຊິໄດ້ຊື້ຊາຍອີກແລ້ວນີ້ນະ. ແຕ່ວ່າຫີນຫັ້ນຊື້ສອງລົດລະ ກໍຊິເບິດຄືກັນ. ມັນຖ່າຍເອົາໄປ ລັກໄປພຸ້ນລະ ຖ່າຍເອົາໄປສີ່ສາຍນຳເດີ ອອກໄປນອກຫັ້ນລະ ຖ່າຍວາດພາບໄປນຳນີ້ແລ້ວພຸ້ນນຳ. ເອີ ວ່າໃຫ້ມັນເຫັນໄປສີ່ສາຍ ມັນທາງນີ້ເລີຍ ແຄມທາງ ໄປຢືນຢູ່ກົກໄຜ່ພຸ້ນ. ຖ່າຍວາດໄປວ່າອັນນັ້ນເຮືອນອັນນີ້ຂອງວັດ ວັດລາວ. ອັນນີ້ແມ່ນເສົາໄຟບໍ່ອັນນີ້?